ສະບາຍດີ ສະບາຍດີໝົດທຸກຄົນ. ມື້ນີ້ຈະມາເລົ່າເລື່ອງອີກແລ້ວເດີທຸກຄົນເດີ. ຢ່າຟ້າວເບື່ອ ຢ່າຟ້າວຊັງກັນເລີຍ. ມັກບໍ່ມັກກໍອົດຟັງກັນໄປກ່ອນເດີ. ມື້ນີ້ຈະມາເລົ່າອັນປະສົບການເນາະ ປະສົບການແອບມັກສາວໄທເນາະ. ເຂົ້າເລື່ອງກັນເລີຍທຸກຄົນ. ອັນເລື່ອງກໍມີຢູ່ວ່າເນາະ ເລື່ອງມີຢູ່ວ່າ ອັນຕອນທີ່ເຮົາໄປຮຽນຢູ່ວຽງຈັນຫັ້ນເນາະ ແລ້ວເຮົາອັນແອບໄປມັກຜູ້ສາວໄທຄົນໜຶ່ງເນາະ ຊຶ່ງເຮົາອັນໄດ້ພົບເພິ່ນຢູ່ອັນທາງດ່ານເນາະ ທາງອັນຂົວມິດຕະພາບແຫ່ງໜຶ່ງຂອງລາວໄທຫັ້ນແຫຼະ. ແລ້ວເລີ່ມຕົ້ນກໍຄືມື້ນັ້ນເຮົາຈະມີວຽກຢູ່ຫັ້ນເນາະ ເຮົາຈະມີວຽກຢູ່ອັນຂົວມິດຕະພາບຫັ້ນແຫຼະ ຈັກແມ່ນເຮັດເອກະສານອີ່ຫຍັງເຮົາລືມລະ. ໄປແລ້ວກໍໄປອັນ ພໍດີໄປພໍ້ໄປເຈີກັບອັນສາວໄທຜູ້ນັ້ນຫັ້ນເນາະ ຄືເພິ່ນນັ້ນເປັນນັກທ່ອງທ່ຽວເນາະ ເພິ່ນເປັນນັກທ່ອງທ່ຽວ ເພິ່ນຊິມາທ່ຽວລາວເນາະ ຄືເພິ່ນບໍ່ເບິ່ງອັນຢູທູບ ເບິ່ງຫຍັງ ເບິ່ງເຂົາເຈົ້າຣີວິວສະຖານທີ່ທ່ອງທ່ຽວຕ່າງໆ ກໍຄືເປັນຈຸດທີ່ແບບໜ້າທ່ອງທ່ຽວຫຼາຍເນາະ. ກໍຄືເລີ່ມຕົ້ນລາວກໍມາທັກເຮົາກ່ອນເນາະ ລາວມາທັກເຮົາກ່ອນ ລາວມາຖາມທາງ ດ້ວຍຄວາມທີ່ລາວເປັນນັກທ່ອງທ່ຽວ ລາວມາແຕ່ປະເທດໄທ ລາວບໍ່ຮູ້ຫັ້ນແຫຼະ. ລາວມາຖາມທາງ ລາວຖາມວ່າ ອັນ ສະບາຍດີອ້າຍ ເຈົ້າແມ່ນຄົນລາວບໍ່? ຊີ້ ເຮົາວ່າ ໂດຍ ອັນ ເຮົາອັນເປັນຄົນລາວ ແຕ່ລາວອັນເວົ້າເປັນພາສາໄທເດ້ ເຮົາອັນຈະເວົ້າເປັນພາສາລາວເດ້ ດຽວທຸກຄົນຈະງົງ ເອົ້າ ເປັນຫຍັງກັນ ຄົນໄທຄືເວົ້າພາສາລາວຊີ້ ທີ່ແທ້ລາວເວົ້າພາສາລາວເດ້ ເຮົາຈະເວົ້າເປັນພາສາລາວເອົາເດີ ຢ່າໄປງົງເດີທຸກຄົນ. ຄືລາວກໍມາຖາມແນວນັ້ນເນາະ ມາຖາມວ່າ ອ້າຍແມ່ນຄົນລາວບໍ່? ເຮົາກໍວ່າ ໂດຍ ແມ່ນແລ້ວ. ອ້າຍຮູ້ຈັກສະຖານທີ່ທ່ອງທ່ຽວຈຸດນີ້ຈຸດນີ້ບໍ່? ລາວກໍເອົາຮູບມາໃຫ້ເບິ່ງ ເຮົາກໍວ່າຮູ້ ອັນທີ່ລາວໃຫ້ເບິ່ງນີ້ຈະແມ່ນອັນ ທຳອິດນີ້ຈະແມ່ນວັງວຽງເນາະ ທຳອິດຈະແມ່ນວັງວຽງນະ ອັນທີສອງມັນຈະແມ່ນຫຼວງພະບາງເນາະ. ເຮົາກໍພໍຮູ້ຢູ່ ອັນ ແຕ່ວ່າຊິໃຫ້ອັນອ້າຍໄປທ່ຽວຢູ່ບ່ອນນັ້ນ ອ້າຍກໍບໍ່ເຄີຍໄປຄືກັນ ແນວອ້າຍເຫັນເຂົາເຈົ້າຣີວິວ ແຕ່ກໍເຄີຍຜ່ານໆ ເຄີຍໄປຢູ່ ແຕ່ບໍ່ໄດ້ຮູ້ຈັກດີປານໃດ. ລາວ ໂອ້ ດີແລ້ວອ້າຍ ຊັ້ນນະ ເພິ່ນວ່າ ຄັນຊັ້ນອັນອ້າຍ ອັນ ຊ່ວຍບອກນ້ອງໄດ້ບໍ່ວ່າ ເສັ້ນທາງໄປມັນໄປແນວໃດ ເຮັດແນວໃດ? ເຮົາກໍວ່າ ໂອ້ ເພາະວ່າອັນເຮົາກໍເປັນມາແຕ່ຕ່າງແຂວງເນາະ ມາແຕ່ຕ່າງແຂວງ ເຮົາກໍບໍ່ຄ່ອຍຈະຮູ້ປານໃດເນາະ. ກໍຄື ເພາະວ່າຢູ່ວັງວຽງ ຫຼວງພະບາງນີ້ ເຮົາກໍບໍ່ຄ່ອຍໄດ້ໄປຫັ້ນນະ ເຮົາກໍມາແຕ່ຕ່າງແຂວງຄືກັນ ແຕ່ເຮົາມາຢູ່ວຽງ ຊ່ວງນັ້ນເຮົາມາຮຽນພໍດີເລີຍ ເຮົາກໍ ກໍພໍຮູ້ຢູ່ໜ້ອຍໜຶ່ງ ແຕ່ບໍ່ຮູ້ຫຼາຍເດ້. ແຕ່ລາວກໍວ່າ ແຕ່ວ່າມື້ນີ້ວ່າມາ ທຳອິດວ່າຊິມາພ້ອມໝູ່ ລາວວ່າ ແຕ່ພັດໝູ່ລາວພັດຕິດຂັດອີ່ຫຍັງບໍ່ຮູ້ແຫຼະ ຢູ່ທາງນັ້ນມັນກໍເລີຍມາບໍ່ທັນຮອດຫັ້ນນະ ມາບໍ່ທັນຮອດ ລາວມາຮອດກ່ອນ ລາວກໍວ່າ ອັນ ອ້າຍພໍຮູ້ຈຸດອັນທ່ອງທ່ຽວຢູ່ແຖວອັນວຽງນີ້ບໍ່ ວ່າມື້ນີ້ນ້ອງວ່າຊິພັກຢູ່ນີ້ຈັກຄືນສອງຄືນ ຖ້າໝູ່ອັນຂອງອັນລາວຫັ້ນມາຮອດປະມານໃຊ້ເວລາ 2 ມື້. ຄັນວ່າອ້າຍຮູ້ຈັກສະຖານທີ່ທ່ອງທ່ຽວມື້ອື່ນ ຄັນອ້າຍວ່າງບໍ່? ຄັນອ້າຍວ່າງລະລົບກວນອັນອ້າຍອັນພາອັນນ້ອງໄປທ່ຽວແດ່ ທ່ຽວຊົມເບິ່ງຈຸດສະຖານທີ່ທ່ອງທ່ຽວຕ່າງໆຂອງນະຄອນຫຼວງໃຫ້ແດ່ ເພິ່ນວ່າ. ໂອ້ ເຮົາວ່າມື້ອື່ນພໍດີເປັນວັນເສົາວັນອາທິດພໍດີເນາະ ຄືຊ່ວງນັ້ນ ໂອ້ ມື້ອື່ນເຮົາກໍພໍດີທັນຫັ້ນນະ ພໍດີຖືກວັນເສົາວັນອາທິດ ເຮົາກໍ ໄດ້ຢູ່ ໄດ້ຢູ່ ມື້ອື່ນວັນເສົາວັນອາທິດບໍ່ໄດ້ໄປໃສດອກ. ແຕ່ອັນ ຕອນນີ້ນ້ອງຊິໄປພັກຢູ່ໃສ? ເຮົາກໍຖາມລາວ ໂອ້ ລາວວ່າ ນ້ອງກໍຫາກໍມາຄືກັນ ຍັງບໍ່ຮູ້ວ່າຊິໄປທ່ຽວຢູ່ໃສ. ແລ້ວເພິ່ນຖາມວ່າ ອັນ ເອົາ ແລ້ວຄັນອັນມື້ນີ້ອ້າຍໄປເຮັດຈັ່ງໃດຈຶ່ງຕິດຕໍ່ອ້າຍໄດ້? ແລ້ວເຮົາກໍຖາມເພິ່ນວ່າ ອັນ ນ້ອງຫຼິ້ນວັອດແອັບບໍ່? ໂອ້ ລາວວ່າລາວບໍ່ໄດ້ຫຼິ້ນເດ້ ລາວວ່າຕ້ອງເຮັດແນວໃດ ຕ້ອງຕັ້ງແນວໃດ? ເຮົາກໍແນະນຳລາວໄປຊື້ເບີລາວເນາະ ຊື້ເບີລາວ ແລ້ວເຮົາກໍມາຕັ້ງວັອດແອັບ ແລ້ວກໍຕິດຕັ້ງໄປໃຫ້ລາວ ຕັ້ງໃຫ້ລາວ ແລ້ວກໍລາວກໍເອົາເບີເຮົາເປັນຜູ້ທຳອິດ ແລ້ວລາວກໍທັກມາ. ແລ້ວຫຼັງຈາກນັ້ນແລ້ວເຮົາກໍຄາວຽກໜ້ອຍໜຶ່ງ ເຮົາກໍໄປວຽກຂອງເຮົາ ເຮົາກໍບອກໃຫ້ລາວອັນຂີ່ລົດເມ ແລ້ວກໍເຮົາອັນເອົາໂລເຄຊັນຂອງສະຖານທີ່ພັກ ເປັນໂຮງແຮມແມ່ນຫຍັງຢູ່ສະຖານທີ່ຢູ່ນະຄອນຫຼວງນີ້ໃຫ້ລາວ ແລ້ວກໍລາວກໍໄປ ແລ້ວເພິ່ນບາດລາວໄປຮອດຫ້ອງແລ້ວ ລາວວ່າຊິແຊັດຫາເດີ ແລ້ວບັດນີ້ລາວໄປຮອດຫ້ອງ ລາວໄດ້ທີ່ພັກແລ້ວ ລາວກໍແຊັດມາ ສະບາຍດີອ້າຍ ແຕ່ລາວເວົ້າເປັນພາສາໄທ ແລ້ວລາວພິມມາເປັນພາສາໄທເດີທຸກຄົນ ແຕ່ເຮົາຈະເວົ້າເປັນພາສາລາວເອົາເດີ. ລາວຖາມວ່າເຮົາຢູ່ໃສເນາະ ເຮົາກໍວ່າເຮົາພັກຢູ່ບ້ານນີ້ບ້ານນັ້ນ ແລ້ວເຮົາກໍຖາມເພິ່ນວ່າ ເຈົ້າພັກຢູ່ໂຮງແຮມທີ່ເຮົາບອກຫັ້ນບໍ່? ລາວວ່າ ໂດຍ ແມ່ນແລ້ວ ລາວວ່າ ມື້ອື່ນນັ້ນຄັນອ້າຍວ່າງ ອ້າຍມາຮັບນ້ອງໄປທ່ຽວນັ້ນເດີ. ເຮົາກໍງົງແລ້ວບັດນີ້ເນາະ ເຮົາໄປຮັບ ເຮົາພັດບໍ່ມີລົດ ເຮົາມີແຕ່ລົດຈັກອີ່ຫ້າງຄັນດຽວເນາະ ບັດນີ້ເຮົາມີແຕ່ລົດຈັກອີ່ຫ້າງຄັນດຽວ ແລ້ວບັດນີ້ເຮົາກໍວ່າ ເອົ້າ ແຕ່ອັນອ້າຍບໍ່ມີລົດເດ້ ອ້າຍມີແຕ່ລົດຈັກເກົ່າໆຄັນໜຶ່ງນີ້ ນ້ອງຂີ່ບໍ່ໄດ້ຕິ? ແລ້ວເພິ່ນກໍຫົວ ເພິ່ນວ່າ ໃສ ສົ່ງຮູບມາໃຫ້ເບິ່ງແດ່ວ່າເກົ່າສ່ຳໃດ. ເຮົາກໍສົ່ງໄປໃຫ້ເພິ່ນເບິ່ງ ອັນລົດຈັກເຮົາມັນເກົ່າອີ່ຫຼີເດ້ ບໍ່ແມ່ນວ່າ ລະບໍ່ແມ່ນອັນເວັບໄທ ບໍ່ແມ່ນເວັບລອຍອີ່ຫຍັງເລີຍ ແຕ່ມັນເປັນລົດຈັກຈີນ ລົດຈັກຄົນລາວນະ. ກໍເລີຍສົ່ງໃຫ້ລາວເບິ່ງ ລາວກໍຫົວ ລາວກໍບໍ່ເປັນຫຍັງດອກ ຄັນອ້າຍຂີ່ໄດ້ກໍນ້ອງກໍຂີ່ໄດ້ຄືກັນຫັ້ນແຫຼະ. ຄັນວ່າຊິຂີ່ລົດເມລົດອັນນັ້ນກໍຊິໄປທ່ຽວນີ້ທ່ຽວຫັ້ນກໍລຳບາກຫັ້ນນະ. ຄັນຊັ້ນຫັ້ນແຫຼະ ເຮົາກໍບອກ ຄັນຊັ້ນວ່າ ຄັນນ້ອງວ່າເຕັມໃຈວ່າຊິຂີ່ ຂີ່ໄດ້ກໍ ມື້ອື່ນອ້າຍຊິໄປຮັບວ່າຊີ້. ແລ້ວຫຼັງຈາກນັ້ນ ມື້ອື່ນຕື່ນມາປະມານ 8-9 ໂມງ ເຮົາກໍໄປຮັບເພິ່ນມາຂີ່ລົດຈັກອີ່ຫ້າງຂອງເຮົາຫັ້ນແຫຼະ ຂີ່ລົດຈັກຂີ່ໄປກໍຫົວໄປເນາະ. ແລ້ວເຮົາກໍພາເພິ່ນໄປອັນທ່ຽວສະຖານທີ່ຕ່າງໆເນາະ. ອັນນັ້ນກໍເປັນຈຸດເລີ່ມຕົ້ນຂອງການແອບມັກລາວ ເພາະວ່າລາວກໍງາມແຫຼະເນາະ ສາວໄທເນາະ ທັງງາມ ທັງເວົ້າເກັ່ງ ທັງຄາລົມດີຫັ້ນນະທຸກຄົນ. ຢ່າງທີ່ທຸກຄົນຮູ້ຫັ້ນແຫຼະ ກໍເລີຍພາເພິ່ນໄປທ່ຽວ ກໍບໍ່ໄດ້ວ່າຊິພາໄປກິນເຫຼົ້າກິນເບຍຫຍັງເລີຍທຸກຄົນ ຢ່າໄປຄິດແນວມັນບໍ່ດີນະ. ເຮົາກໍດ້ວຍຄວາມທີ່ເຮົາກໍເປັນນັກສຶກສາຢູ່ເນາະ ຊ່ວງນັ້ນນະ ເຮົາກໍພາເພິ່ນໄປທ່ຽວເບິ່ງສະຖານທີ່ຕ່າງໆ ມັນຄົບແລ້ວ. ຫຼັງຈາກນັ້ນປະມານ 5-6 ໂມງແມ່ນຫຍັງນະ ເຮົາກໍສົ່ງເພິ່ນກັບທີ່ພັກ ເຮົາໄປທ່ຽວໄປຫຼິ້ນຊື່ໆ ແຕ່ບໍ່ໄດ້ວ່າຊິໄປກິນເຫຼົ້າກິນເບຍຫຍັງນະ ກິນທຳມະດາ ກິນເຂົ້າກິນຫຍັງນີ້ ເພິ່ນນະຈະເປັນຄົນລ້ຽງໝົດເນາະ ເພາະວ່າເຮົາກໍມາແຕ່ຕ່າງແຂວງ ບໍ່ຄ່ອຍມີເງິນມີຫຍັງຫັ້ນນະ. ພາເພິ່ນໄປທ່ຽວມາມື້ນັ້ນ ຫຼັງຈາກມື້ນັ້ນກໍເລີ່ມຮູ້ສຶກດີແລ້ວເດ້ເຮົາ ແຕ່ເພິ່ນນະຮູ້ສຶກຈັ່ງໃດກໍບໍ່ຮູ້ແຫຼະ ເພິ່ນບໍ່ຮູ້ສຶກຫຍັງຕິ ເພິ່ນແບບບໍ່ມີໝູ່ ແລ້ວເພິ່ນຢາກໄດ້ໝູ່ໃຫ້ພາໄປທ່ຽວຊື່ໆ ສົງໄສເບິ່ງຫັ້ນນະ. ຫຼັງຈາກມື້ນັ້ນເນາະ ມື້ນັ້ນຖັດໄປອີກມື້ໜຶ່ງ ແຕ່ມື້ທີສອງນີ້ບໍ່ໄດ້ໄປແລ້ວ ແຕ່ກໍແຊັດລົມກັນເປັນທຳມະດານະ ລາວວ່າໝູ່ລາວໃກ້ຊິຮອດແລ້ວ ມື້ອື່ນອາດຈະໄດ້ໄປອັນວັງວຽງແລ້ວ ເພິ່ນວ່າຖາມວ່າເຮົາວ່າງໄປນຳບໍ່ ເຮົາວ່າ ໂອ້ ເຮົາບໍ່ສະດວກ ເພາະວ່າຊ່ວງນັ້ນເຮົາກໍຍັງຮຽນຢູ່ເນາະ. ແລ້ວເພິ່ນ ຈາກນັ້ນເພິ່ນກໍໄປເນາະ ເພິ່ນໄປວັງວຽງ ເພິ່ນໄປຮອດສະຖານທີ່ສະຖານນັ້ນ ສະຖານທີ່ນີ້ສະຖານທີ່ນັ້ນເນາະ ແລ້ວເພິ່ນກໍແຊັດມາບອກເຮົາວ່າ ມັນແມ່ນບໍ່ອ້າຍ ມັນແມ່ນຈຸດນີ້ແມ່ນອີ່ຫຼີບໍ່ ທີ່ແບບອັນທີ່ເຂົາເຫັນນະ. ເຮົາກໍແມ່ນແລ້ວ ເພິ່ນວ່າ ໂອ້ ສະຖານທີ່ແຫ່ງນີ້ມັນງາມຢູ່ເດ້ເນາະ ງາມຄືແບບທີ່ເຂົາເຈົ້າອັນຣີວິວກັນຢູ່ໃນເຟສບຸກ ຢູ່ໃນຢູທູບຢູ່ໄດ໋ເນາະ ເພິ່ນວ່າແມ່ນແລ້ວ ເພິ່ນວ່ານ້ຳໃສ ນັກທ່ອງທ່ຽວກໍຫຼາຍຢູ່ວັງວຽງຫັ້ນນະ. ແລ້ວເພິ່ນວ່າອີກມື້ໜຶ່ງສອງມື້ຈະຂຶ້ນໄປທ່ຽວຫຼວງພະບາງ ເພິ່ນກໍໄປ. ຫຼັງຈາກນັ້ນເນາະ ເພິ່ນໄປທ່ຽວຫຼວງພະບາງ 3-4 ມື້ ກໍແຊັດຫາກັນເປັນປົກກະຕິຫັ້ນແຫຼະ ແຕ່ເຮົາແອບມັກເພິ່ນແລ້ວແຫຼະເນາະ ແອບມັກເພິ່ນແລ້ວ. ຫຼັງຈາກນັ້ນເນາະ ຫຼັງຈາກນັ້ນເພິ່ນຊິກັບຕິ ເພິ່ນຊິກັບແລ້ວເພິ່ນກໍແຊັດມາຫາເຮົາບາດນີ້ ອັນ ກັບແລ້ວເດີວ່າຊິກັບຮອດເສັ້ນທາງເກົ່າຫັ້ນແຫຼະ ຊິກັບອັນບ່ອນເກົ່າ ຂ້າມອັນຂົວບ່ອນເກົ່າຫັ້ນແຫຼະ. ແລ້ວເພິ່ນວ່າ ແລ້ວຊິກັບໄປພັກຢູ່ວຽງອີກຄືນໜຶ່ງ ເພິ່ນວ່າມື້ອື່ນຄັນວ່າງໄປສົ່ງເພິ່ນແດ່ເດີ. ເຮົາກໍ ໂອ້ຍ ຄວາມທີ່ເຮົາມັກເພິ່ນນະ ເຮົາກໍຈັກຊິເຮັດຈັ່ງໃດນະ ຊິໄປບອກກໍບໍ່ກ້າບອກ ຍ້ອນວ່າເຮົາອັນແອບມັກເຂົາຊື່ໆເນາະ. ແລ້ວເຮົາກໍ ໂອເຄ ມື້ນັ້ນເຮົາກໍບໍ່ວ່າງເດ້ ເຮົາກໍບອກເພິ່ນໄປວ່າງ ດ້ວຍຄວາມທີ່ເຮົາຢາກເຫັນໜ້າເພິ່ນເນາະ. ແລ້ວເຮົາກໍໄປສົ່ງເພິ່ນຈົນຮອດບ່ອນທີ່ເພິ່ນຊິກັບພຸ້ນແຫຼະ. ເຮົາກໍວ່າ ໂຊກດີເດີວ່າມື້ໜ້າມີໂອກາດພໍ້ກັນໃໝ່. ເຮົາມີແຕ່ແອບມັກ ແຕ່ບໍ່ກ້າເດ້ ເຮົາກໍບໍ່ຮູ້ວ່າເພິ່ນຄິດຈັ່ງໃດ ແຕ່ເພິ່ນກໍລົມກັບເຮົາດີຢູ່ຫັ້ນນະ. ຫຼັງຈາກນັ້ນເພິ່ນກໍກັບໄປໄທ ກໍບໍ່ໄດ້ລົມກັນອີກເລີຍ. ເລື່ອງກໍມີຢູ່ເທົ່ານີ້ແຫຼະ. ແລ້ວເພິ່ນແບບຢາກໄດ້ໝູ່ຊື່ໆແຫຼະ ເບິ່ງຕອນທ້າຍນີ້ ຄືຊິແບບເພິ່ນຢາກຫາໝູ່ ເພິ່ນບໍ່ໄດ້ຄິດຫຍັງກັບເຮົາ ເຮົາກໍບໍ່ໄດ້ບອກຄວາມໃນໃຈ ແຕ່ເພິ່ນກໍຄືຊິຮູ້ຫັ້ນແຫຼະ. ນີ້ຄືແບບເຮົາແບບຕັ້ງໃຈເບິ່ງແຍງເພິ່ນ ແລ້ວກໍເອົາໃຈໃສ່ແບບດູແລແບບຫັ້ນນະ ເພິ່ນກໍໜ້າຈະຮູ້ແຫຼະ ແຕ່ເພິ່ນກໍຄືຊິບໍ່ມັກເຮົາແຫຼະ. ຫຼັງຈາກເພິ່ນກັບໄປໄທແລ້ວກໍມິດຈີລີເລີຍທຸກຄົນ ໝົດກັນເລີຍບາດນີ້. ເລື່ອງມັນກໍມີແນວນີ້ເດີທຸກຄົນນະ. ຢາກຊິມາເລົ່າເລື່ອງອີ່ຫຍັງອີກ ກໍຝາກທຸກຄົນຕິດຕາມຟັງໃຫ້ແດ່. ແລ້ວກໍຜູ້ໃດທີ່ເຂົ້າມາຟັງມັກ ຫຼືວ່າຈັ່ງໃດ ມັກຫຼືບໍ່ມັກ ກໍຊ່ວຍກົດຕິດຕາມ ກົດໄລ ກົດແຊໃຫ້ແດ່. ຂໍຂອບໃຈທຸກຄົນ.